ໄຕ່ຄັກວ່າ ໄຕ່ຄັກ. ຈັບຊ່ອຍເດ້ ຈັບເດ້ ໂອ້ເດ້ ຈັບເດ້. ໂອ້ຍ ນີ້ ໂອ້ ຕາຍຄັກ. ຢ່າໄປໄຄອີກເດີບາດນີ້. ຮຽບຮ້ອຍ ລົງໄປແລ້ວພີ່ນ້ອງ. ປະມານນີ້ ຄັນຂາຍນີ້ແບບເດີນີ້ ຂາຍໂລ ໂລ 80 ໂລ 80 ນີ້ພີ່ນ້ອງ. ຫົກ ເປັນໃຫຍ່ໂລລະແສນ ເຈັດ ແປດ ໂອ້ ໂລນ້ອຍໂລ 80. ຄັນແບບເຂົາຂາຍ ພວກແມ່ຄ້າຂາຍກໍໜ້າຈະໂລ 200 ພຸ້ນແຫຼະເນາະ. ເອົາ ສະບາຍດີພໍ່ແມ່ພີ່ນ້ອງ ຕອນເຊົ້າໆເດີ ມື້ນີ້ໄປນຳອ້າຍເດີ ມື້ນີ້ເດີ. ພໍດີມື້ນີ້ບ່າວຫວ່າງກະເຫັນເຂົ້າສຸກເຕັມໄຮ່ເຕັມນາໝົດແລ້ວນີ້ພີ່ນ້ອງເອີຍ. ມື້ນີ້ຊິພາໄປ ເພິ່ນກໍມາເບິ່ງນຳກັນເດີ ມື້ນີ້ເດີ. ພຸ້ນ ຢູ່ກາງໜອງພຸ້ນແຫຼະ ເພິ່ນຊິພາໄປ. ເຂົ້າກໍສຸກເລິງເຕັມນາໝົດແລ້ວເນາະ. ມື້ນີ້ອ້າຍເພິ່ນຊິພາໄປຢາມບັງຫຼັນໄດ໋ ມື້ນີ້ໄດ໋. ເພິ່ນເຊີບັງຫຼັນມື້ວານນີ້ ມື້ນີ້ກໍໄດ້ໄປຢາມນຳເພິ່ນ. ເພິ່ນວ່າແຕ່ລະມື້ກໍເຊີກໍພໍໄດ້ກິນຢູ່ໄດ໋ ເພິ່ນວ່າພໍໄດ້ປີ້ງຢູ່. ບັງຫຼັນ ບັງຫຼັນສັ້ນ ເຊີຫ້າຫົກບັ້ງນີ້ແຫຼະ ເພາະວ່າອັນແຖວນີ້ມັນເປັນຂີ້ສະໜົມເນາະ. ເປັນຂີ້ສະໜົມ ເປັນໂບກແຕ່ເກົ່າ ພໍ່ແມ່ພີ່ນ້ອງເພິ່ນເຊີໄດ້. ເຂົ້າກໍເພິ່ນເລີ່ມອັນເປັ່ງນ້ຳອອກແຕ່ເຮືອນາໝົດເລີຍນີ້. ເຂົ້າເລີ່ມສຸກແລ້ວເນາະ. ຫາກເຮັດໃໝ່ໆເລີຍບໍ່ ບັງຫຼັນນີ້? ຄືໄດ້ນີ້. ຮຽບຮ້ອຍແລ້ວພີ່ນ້ອງ ນີ້ ໃຫຍ່ເຕີບ. ບັງຫຼັນສັ້ນ. ໝານໆ ໝານໆ ເຮັດເອງເລີຍບັງຫຼັນນີ້. ເຮັດເອງ ເຮັດມື້ວານນີ້. ວານນີ້ລອງເລີຍເນາະ ລອງເລີຍ. ໂທ້ ໝານຢູ່ເດີພີ່ນ້ອງເອີຍ. ບັງນີ້ກໍເບິ່ງ ຈັບເບິ່ງແດ່ນີ້. ບັງຫຼັນເນາະ ເຮັດເປັນດິນ ເປັນນີ້ ມັນເນົ່າໄປແນວນີ້. ປັບເຂົ້າໄປພຸ້ນ ໂອ້ ໃຫຍ່ເຕີບນະ ປິ່ນຢູ່ລົງຄວາງລົງຄວາງຢູ່ພີ່ນ້ອງ. ນີ້ ບັງນັ້ນເດ້ ເປັນແນວໃດບັງ ຫາຢູ່ຫາກິນ. ໝານຢູ່ໃດ ບັງນີ້ຫາ ແຕ່ວ່າ ເອົາ ຄືແລ້ວບັງນີ້ ນີ້ ຮຽບຮ້ອຍ ສອງໂຕ. ເຄີຍຖືກບໍ່ ແບບວ່າ ອັນບັງໜຶ່ງນີ້ມັນເຫົ່າຮອດສອງສາມໂຕ? ສອງສາມໂຕກໍໄດ້ຄືກັນເພິ່ນວ່າ ໂຕນີ້ເນາະ. ມັນລັກຂຶ້ນມາ ມັນເຫົ່າໄດ້ແຕ່ອອກບໍ່ໄດ້ລະວະນີ້. ເຫົ່າໄດ້ອອກບໍ່ໄດ້ເດີ ໂຕນີ້ເດີ. ໂອ້ ເອົາໄປຢາມຢູ່. ຮຽບຮ້ອຍບໍ່ໂຕນັ້ນ? ເອົາແລ້ວ ມີແຕ່ບັງໝານໆເດີພີ່ນ້ອງເອີຍ. ໝານໆລະວະ ພຸ້ນ ຍັງມີອີກບໍ່ນີ້? ໂຄ້ງໄປພຸ້ນເລີຍບໍ່? ຖືກຢູ່ໄດ໋ພຸ້ນ. ເບິ່ງ ຍ່າງເບິ່ງກ່ອນ ເອົາພຸ້ນລະເຍີບາດນີ້. ໂອ້ ພັກໃສ່ກັນເລີຍ. ຂີ້ກະເດີນກັບກະປູ ພີ່ນ້ອງ. ອັນນີ້ກໍແມ່ນລະວະ ນີ້ ເບິ່ງໆ ເຮົາມາຢາມເບິ່ງກ່ອນ. ໂອ້ ເພິ່ນເອົາປາກມັນຂຶ້ນ. ເບິ່ງ ເຮົາຢາມເບິ່ງກ່ອນເດີ. ຄູ່ບັງບໍ່? ມັນຄືມິດ ຖືກຄືກັນເດີ. ແຕ່ວ່າໂຕເຍອະນ້ອຍເດີໂຕນີ້. ຜູ້ ມາເຊີຢູ່ລຸ່ມພຸ້ນ. ໂອ້ ປິ່ນອັນນີ້ມັນຫຼົງ ພໍ່ພີ່ນ້ອງ ປິ່ນປາອັນນີ້ມັນຫຼົງ. ໄມ່ເຄີຍເຊີຈັກເທື່ອເດ້ ບັງເລາະບັງຫຼັນນີ້ກໍໄດ້. ໂຕນີ້ມັນຍ່າງມາອັນນັ້ນ ເບິ່ງເພິ່ນຫາຢູ່ຫາກິນແຫຼະ ພໍ່ແມ່ພີ່ນ້ອງ. ເຊີບັງຫຼັນ ຊິມີຢູ່ບໍ່ ບັງໂຕມັນຖືກ ສອງໂຕສາມໂຕນີ້ ຢ່າເຫັນເດ້ເນາະ ພໍ່ແມ່ພີ່ນ້ອງ. ມາ ມາ ມາເບິ່ງນຳກັນ ຈັກໜ້ອຍເພິ່ນຖອກເອົານີ້ ແມ່ນລະດັບ 10 ໂຕພຸ້ນຈັກນີ້. ບັງຫຼັນສີ່ຫ້າບັງນີ້ນະ ເພິ່ນວ່າ ເຮັດໃໝ່ໆເລີຍ ເພິ່ນມາລອງມື້ວານນີ້. ນີ້ເພິ່ນເສີກໍມີໄດ້ຫ່າງກັນດອກ ເສີຕິດຕາມຂີ້ສະໜົມແຫຼະ. ໝານຢູ່ບໍ່ໂຕນັ້ນ? ນະ ໂຕນັ້ນກໍເສີຢູ່ຫັ້ນ ບັງສຸດທ້າຍໄດ້ເພິ່ນວ່າ. ນ້ອງໂຕເລີ? ເຮັດ ຈັກໂຕເດ້? ແມ່ນເຕັມອາຍະ ແມ່ນຫຍັງ? ປັບມືມັນອອກເນາະ ວ່າແລ້ວກະ. ງູກໍມີບໍ່ ມັນເຫົ່ານີ້? ມີແຕ່ເອັນຢ່າງດຽວ ມີແຕ່ປາໄຫຼເດີ ພໍ່ແມ່ພີ່ນ້ອງເດີ. ອັນນີ້ເສີປາໄຫຼສົດໆເລີຍໄດ໋. ຢູ່ໄທໄດ້ເຄີຍໄປເສີຢູ່ບໍ່? ບໍ່ໄດ້ຢູ່ໄທ. ເສີແຕ່ຢູ່ບ້ານເຮົານີ້ແຫຼະເນາະ. ຢູ່ບ້ານ. ປາໄຫຼ ປາໄຫຼພີ່ນ້ອງ. ໂຕນີ້ນີ້ ມາລຸ້ນນຳກັນເດີ ໂຕນີ້ເດີ. ໂອ້ ເຫັນແຕ່ຫາງມັນໂຜ່ອອກມາເລີຍນີ້. ຈັກໂຕເດ້? ຮອດບໍ່ສາມໂຕ? ປະມານນັ້ນ. ບັດເອົາອອກກໍແກະອອກມາທາງນີ້. ຖອດອອກນີ້. ຖອດງາມັນ. ຖອດງາ. ພໍໄດ້ກິນເນາະ. ເສີແຕ່ລະມື້ ພໍໄດ້ກິນ. ປ້າ. ອັນນີ້ເດ້ ໄຂ່ບໍ່ນີ້? ບໍ່ໄດ້ມີໄຂ່ເດ້. ເອົາແບບຍັດລົງເລີຍບໍ່? ຍັດລົງເລີຍເດ້ມັນ. ຢ້ານມັນອັນ ເພາະເອັນມັນຖືກຫຼັນມັນຫ້າວ. ຂັງໄວ້ໝົດຄືນຊ່ຳວ່າເນາະ. ປ້າ ໂຕໃຫຍ່ພີ່ນ້ອງ. ຈະໄດ້ຈັ່ງມາເບິ່ງນຳກັນເດີ ໃຫ້ເພິ່ນເທາະມັນກ່ອນ. ສາມໂຕໄດ້ບໍ່ນີ້? ເບິ່ງເດີ ເລັດປຸດ ນີ້ ປ້າ ສາມໂຕ ໂຕ ສີ່ໂຕ ໃຫຍ່ເດີພີ່ນ້ອງເດີ. ປັບ ໂອ້ ຫ້າວ ຫ້າວເນາະ. ໂອ້ ເຮັດໄດ້ເລີຍນີ້ ເຮັດເລີຍນີ້ ຕາຍຄັກວ່າ ຕາຍຄັກ. ຈັບຊ່ອຍເດ້ ຈັບເດ້ ໂອ້ ຈັບເດ້ນີ້. ໂອ້ ຕາຍຄັກ ໂອ້ ນີ້ ໄລ່ຈັບເອັນເຈົ້າເດີ ລະປ່ອຍເອັນຈັບແລ້ວພີ່ນ້ອງນີ້. ເຮັດແລ້ວມັນຊິຈັບຢູ່ອັນນີ້. ໂອ້ ນີ້ ເອົາມາ ເອົານີ້ມາ ເອົາເດ້ ເອົາແລ້ວ ພາໄລ່ຈັບເອັນແລ້ວ ມັນຊິຫຼຸດແລ້ວທາງນີ້. ນີ້ລະມັນຫ້າວ ມັນຕອນຂຶ້ນໃໝ່ເດ້. ເອົາຈັບຫົວມັນເຈົ້າ ຊິເອົາຫົວມັນເຂົ້ານີ້ ເດັດຫຼຸດ ເດ້ ເດ້ ເດ້. ໂອ້ ຕາຍຄັກເລີຍ ເກືອບເປັນ ເກືອບໄມ່ໄດ້ປີ້ງ. ໄຂ່ສະຫວານ ມີໄກ່ຫິມນ້ຳເນາະ. ແຊນນີ້ປຸບລົງນ້ຳພຸ້ນເດີພີ່ນ້ອງ ມັນມື່ນເນາະ. ປາໄຫຼມັນມື່ນເດ້ພີ່ນ້ອງເອີຍ ໄຫຼສົມຊື່ອີ່ຫຼີເດີ. ຫຶ່ນໆໄປໂລດ ເອົາແລ້ວ ເອົາ ເອົາ ຢ່າໄປໄຄອີກເດີບາດນີ້. ຮຽບຮ້ອຍ ລົງໄປແລ້ວພີ່ນ້ອງ. ປະມານນີ້ ຄັນຂາຍນີ້ແບບເດີນີ້ ຂາຍໂລ ໂລ 80 ໂລ 80 ພີ່ນ້ອງ. ຫົກ ເອັນໃຫຍ່ໂລລະແສນ ເຈັດ ແປດ ໂອ້ ໂຕນ້ອຍໂລ 80. ຄັນແບບເຂົາຂາຍ ພວກແມ່ຄ້າຂາຍກໍໜ້າຈະໂລ 200 ພຸ້ນແຫຼະເນາະ. ປະມານ ເອັນໃຫຍ່ເອັນນ້ອຍເດ້ພໍ່ແມ່ພີ່ນ້ອງ. ໂອ້ ຄັນໂຕໃຫຍ່ສ່ຳອັນ ມັນຫຼຸດກີ້ໜຶ່ງນີ້ຫັ້ນ ນ້ອຍນີ້ກໍໝານເດ້. ໂອ້ ໝານເນາະ ບັງນ້ອຍໆໜຶ່ງໄດ໋ນີ້ ບໍ່ໄດ້ບັງໃຫຍ່ເດ້. ຜູ້ຫຼຸດ ຮຽບຮ້ອຍ. ໂອ້ ມັນກໍມ່ວນແລ້ວແບບນີ້ເນາະທຸກຄົນ ຫາຢູ່ຫາກິນ ມີແຕ່ບັງຫຼັນນີ້. ອັນນີ້ແມ່ນໂຕເລີມັນຢາກກິນອາຫານມັນເຫົ່າແລ້ວເນາະ. ມາພໍແລ້ວເຂົ້າ ເພາະວ່າເພິ່ນອັນເອົາອາຫານນະເສີຢູ່ໃນຫັ້ນ ອາດຈະມີໄສ້ເດືອນ ແລ້ວກະກະປູເນາະ. ເອົາຜັກໆໆ ແລ້ວກະຍຳໆໃຫ້ມັນເຂົ້າກັນ ແລ້ວກະເອົາເຮັດໃຫ້ມັນເປັນກ້ອນບໍ່? ຜັກມຸ່ນໆໄດ໋. ຜັກມຸ່ນ ຈົນມັນລະອຽດພຸ້ນແລ້ວບໍ່? ລະອຽດພຸ້ນແຫຼະ. ແລ້ວກະປ້ອນລົງໃນຫັ້ນ. ເຂົ້າໃນນີ້. ໂອ້ ເຂົ້າໃນນີ້. ໂຕນີ້ນີ້ຍັດລົງດິນນີ້ເລິກບໍ່? ຈຸດິນ. ໂອ້ ຈຸດິນ ພໍດີມັນຈຸກັບໜ້າດິນເນາະ. ຈຸກັບໜ້າດິນ. ເພາະວ່າເອັນມັນ ປາໄຫຼມັນຈະຢູ່ພື້ນດິນເດ້ພີ່ນ້ອງ. ປາໄຫຼຢູ່ພື້ນດິນ ກໍເລີຍມັນເຫົ່າໄປເນາະ. ປາແຕ່ລະບັ້ງນີ້ມີພາດເນາະ ຍັງຢູ່ສີ່ບັ້ງຫ້າບັ້ງ ໝານໄດ໋ພຸ້ນນະ. ຫື ເບິ່ງດູໂຕນີ້ ປະຫຼຸດ ນ້ອຍ ໂອ້ ນ້ອຍໆໜຶ່ງ. ມີແຕ່ເບັດປາໂດ. ເອົາ ປາໂດກໍກິນອັນນີ້ບໍ່? ເອີ ນີ້ປາໂດ. ນີ້ປາໂດພີ່ນ້ອງ. ຢູ່ໜອງນີ້ມີບໍ່ປາໂດ? ເບິ່ງຄືຊິມີແຕ່ປາຄໍ່ເນາະ. ບ່ອນປະເປະປະເປະ. ເບິ່ງລຸ້ນໆ ໂຕນີ້ ລຸ້ນ ມາຄືມາສະເຫຼົ້າກໍມີໄດ້ຍິນສຽງແທ້ເນາະ. ເຫັນໂຕນ້ອຍໆແລ້ວນີ້ ບັ້ງໃຫຍ່ບັ້ງເກົ່ານີ້ຄືຊິໝານຢູ່ບໍ່ໂຕນີ້? ບັ້ງເກົ່າ. ມື້ນີ້ລະໝານ. ມື້ນີ້ໝານເພິ່ນວ່າ ແມ່ນ ທີໜຶ່ງນີ້ມາໄລ່ ພາກັນໄລ່ຈັບປາໄຫຼພີ່ນ້ອງເອີຍ. ໂຕທີ່ເຈາະໜັກໆເດ້ໂຕນີ້ ໃໝ່ໆເລີຍ ລິບເອົາແລ້ວປາໄຫຼຊະນີ້. ແກະບໍ່ໄດ້ເດ້ມັນ. ເດ້ ນ້ອຍ ນ້ອຍໆນີ້ ພໍດີສ່ຳນິ້ວມືພຸ້ນພີ່ນ້ອງ. ເອົາ ອັນເສື້ອເຫຍື່ອປາໂດນີ້ ເຮົາຕ້ອງໄດ້ຕັດບໍ່? ບໍ່ໄດ້ ເກາະເປັນໂຕເລີຍ. ໂອ້ ມັນເລາະຢູ່ຫັ້ນເລີຍ. ເອີ ມັນເລາະ ເລາະ. ມີຖືບໍ່ນີ້? ມີຖືບັ້ງນະ. ເອີ ມີຖືບັ້ງນີ້ກໍຖືບັ້ງນີ້. ເອີ ສອງ ສີ່ ຫົກ ແປດ ແປດບັ້ງ ກໍຊິໄດ້ປະມານຢູ່ 10 ປາຍໂຕພຸ້ນແຫຼະນີ້ນະ. ຄຶກບໍ່ໄດ້ ຄຶກ ອ້ອມປາໄຫຼເຄີຍກິນບໍ່ ພໍ່ແມ່ພີ່ນ້ອງເອີຍ? ເປັນຕາມ່ວນຢູ່ເດ້ ອ້ອມປາໄຫຼເນາະ. ອ້ອມປາໄຫຼແກ້ມເຫຼົ້າ ເຮົາມັນກໍນັ່ງກັນໝົດຄືນພຸ້ນແຫຼະ. ເອີ ຮຽບຮ້ອຍໂຕນີ້ ອອກບໍ່? ໂອ້ ໃຫຍ່ເຕີບໄດ໋ພີ່ນ້ອງ. ໂດດບໍ່? ໂດດບໍ່? ລົງແລ້ວເນາະ ນີ້ເດ້ ຮຽບຮ້ອຍ. ສອງບັ້ງ ໂອ້ ໝານຢູ່. ເອີ ຈົນໜັກຄຶກໆເລີຍນີ້ ຂອງເພິ່ນນີ້. ຂີ້ສະໜົມນະມັນຖືຍັງອີກພຸ້ນ ຢູ່ໜອງລຸ່ມພຸ້ນ ເພິ່ນວ່າ ເສື້ອຢູ່ໜອງລຸ່ມພຸ້ນພີ່ນ້ອງ. ມັນກໍເຢີະອໍໄດ້ເນາະ ເຕັມອາຍະເລີຍ. ໂອ້ ແຕ່ລະມື້ມີໝານເນາະ ແຕ່ລະມື້ມີໝານປາເລີ. ເອີ ມື້ນີ້ຖືກ ພໍ່ແມ່ພີ່ນ້ອງເອີຍ ມື້ນີ້ຖືກເດີ. ມື້ວານນີ້ເສື້ອເລາະອັນແຖວແຂມ. ເອີ ເສື້ອມີລາຍປາເລີ ເລາະແຂມ. ເອີ ເອີ ບໍ່ໄດ້ ມັນລົ້ມເນາະ. ເອີ ມັນລົ້ມ ມັນລົ້ມແຖວນີ້ ພໍ່ແມ່ພີ່ນ້ອງ ມັນເປັນບວກ ເປັນອັນນີ້ເລີຍ ເລີຍຖືກ. ໄປ ໄປນ້ອງກຸ້ມ ໄປ. ເອີ ບັ້ງຫຼັນນີ້ເຈົ້າປະໄວ້ນີ້ ປະນີ້. ເອີ ໄປ ໄປ ໄປ. ຄ່ຳໆ ນີ້ ເອົ້າ ເອົາແລ້ວ ໂອ້ ມັນລັກໄຂ່ ລັກໄຂ່ ຕາຍຄັກ. ແມ່ນໂຕນ້ອຍເດ້ ພໍ່ແມ່ພີ່ນ້ອງ ຂອງນ້ອຍ. ຖືໄປນຳເດ້ຂອງ ແຕ່ນ້ອຍມາພັດເຫັນແຕ່ຂອງ ອ້າວ ປ່ອຍມັນລົງໝົດແລ້ວ. ເອີ ມາໄປຊິງົມຫາເອນນີ້ແຫຼະ ມາອັນໃດໄດ້ມື້ນີ້ ຮຽບຮ້ອຍ ໜັກຄຶກໂລດແມ່ນບໍ່? ວ່າອັນ ຄັນມີໂລກໍຍັງໜ້ອຍໜຶ່ງໄວ້ຈັກ. ປາໄຫຼເດີ ເພິ່ນຫາກິນປາໄຫຼນີ້ຈະແບບທຳມະຊາດເລີຍ ພໍ່ແມ່ພີ່ນ້ອງເນາະ. ແບບວ່າອາຫານເພິ່ນເລີຍ ມັນກະມີໄດ້ຍາກຫຍັງເນາະ ກໍຊິມີໄສ້ເດືອນ ແລ້ວກໍກະປູເອົາມາຜັກ ມາຍຳໆໆໆ ໃຫ້ມັນມຸນໆນະ ແລ້ວກໍໃສ່ເລີຍ ພໍ່ແມ່ພີ່ນ້ອງ. ໄປ ດຽວໄປຢາມເບິ່ງໂຕລຸ່ມພຸ້ນອີກ ເພິ່ນຍັງສອງອັນ. ເອີ ເອົາ ມັນວ່າແລ້ວມັນມີລົມແຖວນີ້ ມັນວ່າເປັນບວກ. ເອີ ເອີ ມັນໜ້າຈະຢູ່ແບບຫຼາຍໆເນາະ ເປັນຝູງເລີຍເບິ່ງ ເພາະວ່າເພິ່ນເສີກະຖີ່ໆກັນປະມານແມັດ ແມັດປາຍ ເຕັມເລີຍ. ໄປ ດຽວໄປເບິ່ງກັນພຸ້ນ ລຸ່ມພຸ້ນອີກບາດນີ້. ເຂົ້າເຈົ້າກໍສຸກແລ້ວບໍ່? ນ້ຳກໍຖ້ວມເນາະ ນ້ຳຖ້ວມຄືກັນບໍ່? ນ້ຳຖ້ວມຕາຍຈົນໝົດ. ເອີ ໂຕນີ້ນີ້ຖືວ່າໄມ່ໄດ້ຖ້ວມປີນີ້ ແຕ່ເກົ່າຫັ້ນນ້ຳຖ້ວມເດ້ ແຕ່ນີ້ພີ່ນ້ອງເອີຍ. ອັນນີ້ກໍເຂົ້າເພິ່ນກໍເປັນໝາກເປັນໂຫງຄັກຢູ່ປີນີ້. ໝານີ້ມັນຫຼັງ. ເບິ່ງດູຕົວນີ້ ອັນນີ້ຄືເປັນໜອງໂບເນາະ. ບ່ອນໜອງໂບນີ້ ບໍ່ຮູ້ວ່າມັນຊິເປັນບວກເປັນນັ້ນບໍ່ ເພາະວ່າຕົວນີ້ເພິ່ນຈະຈົກໃໝ່ເນາະ ຕົວພຸ້ນ ຈົກເກົ່າຕົວຂ້າງພຸ້ນ. ລຽບຮ້ອຍ ມີມານຊ້ຳ. ໄດ້ຍິນແຕ່ສຽງນ້ຳເນາະ. ໄດ້ຍິນແຕ່ສຽງນ້ຳເນາະ. ນ້ຳເຫຼືອ. ມີຖືຊ້ຳພໍ່ແມ່ພີ່ນ້ອງ. ມື້ວານນີ້ ອັນນີ້ເຮົາເຈີມື້ວານນີ້ຄືສາມໂຕໄດ້ຍິນ. ໂອ້ ເຮົາບັ້ງດຽວເລີຍ. ບັ້ງອັນສາມບັ້ງ. ບັ້ງລະໂຕພໍ່ແມ່ພີ່ນ້ອງ. ທາງພຸ້ນແຫຼະຄືຊິຄືນີ້ ເພາະວ່າມັນເປັນຂີ້ສະໜົມເດ້. ເຈີຂ້າງພຸ້ນບໍ່? ບໍ່ເລີນມີຂີ້ສະໜົມ ເລີນເປັນບວກ ມັນຖືກພໍ່ແມ່ພີ່ນ້ອງເອີຍ. ນີ້ຮູ້ວ່າຢູ່ໄທນີ້ເພິ່ນຈະຫາປາໄຫຼນີ້ຈະຫາແບບໃດເນາະ. ຕົວນີ້ຜູ້ໃດຮູ້ກໍຄອມເມັນມາເດີພໍ່ແມ່ພີ່ນ້ອງ ຫຼືວ່າເພິ່ນມີບ່ອນດັກປາໄຫຼຕ່າງຫາກບໍ່. ແຕ່ວ່າຢູ່ລາວເຮົານີ້ດັກປາໄຫຼນີ້ຈະເອົາໄມ້ໄຜ່ບ້ານເນາະ ເອົາມາແລ້ວກໍມາທັງປ້ອງມັນອອກ. ເອົາເຫຼັກບໍ່ ທັງປ້ອງມັນນີ້? ໂອ້ ໃຊ້ເຫຼັກມາດັນປ້ອງມັນອອກໃຫ້ມັນໝົດພໍ່ແມ່ພີ່ນ້ອງ. ກໍຊິປະມານຢູ່ສອງທ່ອນຫຼືສາມທ່ອນ ອັນນີ້ ແລ້ວເພິ່ນກໍຈະມາທຳງາມັນໃສ່ເນາະ ທຳລີ້ນມັນໃສ່ ເພື່ອໃຫ້ປາໄຫຼນັ້ນໄດ້ເຂົ້າໄປຫັ້ນນະ. ເອົ້າ ມາເບິ່ງນຳກັນຕົວນີ້ ມາລຸ້ນນຳກັນ ມາລໍລຸ້ນເບິ່ງ. ສາມບັ້ງ. ຄືມານບໍ່? ມານເດ້ ມານບໍ່? ມານ. ນີ້ເດ້ ນີ້ເດ້ ຕີງກຸດຸຍກຸດຸຍຢູ່ເນາະ. ແຕ່ໂຕໄມ່ໃຫຍ່ເນາະ. ໂຕໄມ່ໃຫຍ່ ປານ ປະມານສ່ຳນິ້ວມືນີ້ແຫຼະພີ່ນ້ອງເອີຍ. ບໍ່ມານປານໃດຕົວນີ້ ເພິ່ນວ່າອັນເສື້ອສອງບັ້ງເນາະ. ຍັງມີອີກບໍ່? ໂອ້ ສາມບັ້ງພໍ່ພີ່ນ້ອງ. ໂອ້ ສາມບັ້ງ ສາມບັ້ງ ເບິ່ງນີ້ ເບິ່ງເດີ ດຽວມາໃຫ້ເບິ່ງນຳກັນ. ມັນຂຶ້ນຢູ່ເທິງ ນີ້ ເຫັນບໍ່? ນີ້ເດ້ ເຫັນບໍ່? ມັນຕີງຢູ່ ເຫັນບໍ່? ປາໄຫຼພໍ່ແມ່ພີ່ນ້ອງ ປາໄຫຼປະເທດລາວເນາະ. ກະຊິ ຖ້າບັ້ງໃຫຍ່ເພິ່ນເຮັດ ໜຶ່ງ ສອງ ສາມ ສີ່ ຫ້າ ຫົກເນາະ ຫົກປ່ອງເນາະ ຫົກປ່ອງ ແລ້ວເພິ່ນກະຕັດກົ້ນມັນ ລັ່ນປ່ອງມັນອອກໃຫ້ໝົດນະພໍ່ແມ່ພີ່ນ້ອງ. ຕົວນີ້ຈະເປັນວິທີການໃສ່ງາ ໃສ່ງານີ້ຈະເປັນການພັບ ພັບຫົວມັນເນາະ ແລ້ວກະເຮັດລີ້ນເຂົ້າໄປ. ໂອ້ ນີ້ເນາະ ມີມານຊ້ຳ. ຖືແຕ່ບັ້ງດຽວພໍ່ແມ່ພີ່ນ້ອງເນາະ ບັ້ງດຽວ. ອໍ ສະແດງວ່າໜອງຕົວນັ້ນປາໄຫຼມັນຫຼາຍເນາະ. ປາໄຫຼຫຼາຍຕົວນັ້ນ ນີ້ ດຽວດົມເບິ່ງເອງເນາະ ພິສູດເບິ່ງກ່ອນ. ນີ້ ຮຽບຮ້ອຍ ຍໍຄໍຖອຍຫຼັງຍາວໆ ເພິ່ນລົງແບບມີຂັດຂືນເລີຍໄດ໋ ບໍ່ໄດ້ເຕັມຄອງພຸ້ນແຫຼະມື້ນີ້ຫັ້ນ. ນີ້ ນີ້ເຄິ່ງຄອງພຸ້ນເດ້ ກະຊິລາວໆຢູ່ 10 ພຸ້ນແຫຼະເນາະ 10 ໂຕພຸ້ນແຫຼະ 10 ປາຍໂຕ. ບາງໂຕມັນກະເຫົ່າຢູ່ສອງໂຕພຸ້ນແຫຼະ ພໍ່ແມ່ພີ່ນ້ອງເນາະ. ບາງທີ່ມັນໝານອີ່ຫຼີລໍຫັ້ນນະ ກະແລ້ວແຕ່ຄວາມໂຊກດີແຕ່ລະມື້ເນາະ ການຫາຢູ່ຫາກິນນີ້ກະ ເອົ້າ ຊິມານີ້ແຫຼະພໍ່ແມ່ພີ່ນ້ອງເອີຍເນາະ. ເຮົາກະຊິໄດ້ຈົບຄລິບໄວ້ພຽງສ່ຳນີ້ ມາເບິ່ງອ້າຍເພິ່ນຢາມບັ້ງຫຼັນ ຫຼືວ່າຢາມປາໄຫຼເນາະ. ອັນນີ້ກະທີ່ດັກປາໄຫຼ. ເອົາ ມື້ໜ້າກ່ອນພໍ່ແມ່ພີ່ນ້ອງ ດຽວເພິ່ນມາເຊີ ຄັນເຮົາມີໂອກາດ ເຮົາກະຊິມາຖ່າຍໃຫ້ເບິ່ງຕອນເພິ່ນໄປເຊີນຳກັນ. ເອົາ ຂໍຈົບພຽງສ່ຳນີ້ ຂອບບຸນຂອບຄຸນທີ່ຕິດຕາມ ແລະ ຮັບຊົມເບິ່ງວິດີໂອເນາະ. ຄລິບໜ້າພໍ້ກັນໃໝ່ ຄລິບນີ້ສະບາຍດີ ສະຫວັດດີຄັບ. ໄປແລ້ວພໍ່ແມ່ພີ່ນ້ອງ ເຂົ້າກະສຸກເຕັມນາແລ້ວເດີ. ຈັກໜ້ອຍກະຊິໄດ້ກ່ຽວແລ້ວນີ້ ມາກ່ຽວເຂົ້າຊ່ອຍເພິ່ນແດ່ເດີພໍ່ແມ່ພີ່ນ້ອງ. ບັນຍາກາດເຂົ້າສຸກເຕັມໄຮ່ເຕັມນາເລິງເຮີເລີຍ.